ສະບາຍດີ ຂໍຕ້ອນຮັບສູ່ຜົນ Channel. ມື້ນີ້ເຮົາຊິມາອັນບັອກ Jordan 1 High Spider-Man Origin Story. ອັນນີ້ແມ່ນກ່ອງມາ ສັ່ງຊື້ອອນລາຍມາ. ຕື້ໆ ເສຍພາສີລຽບຮ້ອຍ. ຕື້ໆ ໃຜທີ່ສັ່ງເຄື່ອງອອນລາຍແລ້ວລົງມາສະໜາມບິນເນາະ, ຖ້າສັ່ງເປັນ UPS ລຽບຮ້ອຍ ທ່ານຕ້ອງໄປເສຍພາສີ ແລ້ວກໍເສຍຄ່າສາງເນາະ 70 ພັນ ແລ້ວກໍເສຍພາສີຕາມມູນຄ່າສິນຄ້າທີ່ທ່ານສັ່ງມາເນາະ, ເພາະວ່າການເສຍພາສີມັນຮັກຊາດ. ໂອເຄ ບໍ່ເວົ້າຫຼາຍ ເຮົາມາແກະກ່ອງກັນເລີຍ. ພາກໃດແມ່ນທາງໜ້າທາງຫຼັງກວ່າ. ອັນນີ້ເຮົາໄດ້ມາຕັ້ງແຕ່ຫຼັງປີໃໝ່ ແຕ່ວ່າເຮົາບໍ່ມີເວລາແກະ, ແຕ່ວ່າມື້ນີ້ເຮົາຊິມາແກະ. ບຸມາເປັນຢ່າງດີເລີຍ. ສຳລັບ Jordan ຄູ່ນີ້ມັນເຮັດພິເສດມາເພື່ອໜັງ Spider-Man Into the Spider-Verse ນັ້ນເອງ. ແລ້ວ Jordan ຄູ່ນີ້ເປັນ Jordan ຄູ່ທີ່ພະເອກໃນໜັງມັນໃສ່ ເຊິ່ງເປັນ Jordan 1 ທີ່ມັກ ເພາະວ່າມັນເປັນສີຄືກັບລຸ້ນ OG ກໍຄືລຸ້ນທຳອິດຂອງ Jordan 1 ເລີຍ. ມາເບິ່ງກັນວ່າທາງໃນເປັນຈັ່ງໃດ. ບຸ້ມໆ ໜ້ອຍໜຶ່ງ. Jordan 1 ນະ ມັນຊິເປັນກິ່ນຄືເຈ້ຍນີ້ ກິ່ນແບບສາບໆ ໜ້ອຍໜຶ່ງ. ນີ້ເອງ ນີ້ໆໆໆ ໜ້າຕາມັນ. ສິ່ງທີ່ມັນແຕກຕ່າງຈາກລຸ້ນອື່ນກໍຄືມັນຊິມີເປັນລາຍຈັ່ງຊີ້ເນາະ. ທາງເທິງເປັນໜັງ ໂຕຂ້າງເປັນໜັງຄືກັນເນາະ ເປັນໜັງ. ແລ້ວກໍໂຕນີ້ເປັນສີຟ້າ ໂຕນີ້ເປັນສີຟ້າ. ເຮົາສັ່ງແມ່ນເບີ 10.5 ສາຍຊິມີສອງສີ ຄືສີດຳກັບສີແດງ ສີດຳກັບສີແດງ ເປັນຫົວເຊືອກສີຟ້ານະ. ທີ່ສຳຄັນຕ້ອງມີນີ້ ພື້ນເປັນພື້ນໃສ ເປັນພື້ນຢາງໃສ. ງາມດີບໍ່? ຄວາມຮູ້ສຶກທີ່ເຫັນກະງາມ. Jordan 1 ນະ ເບິ່ງ ຖ້າຄົນບໍ່ເຄີຍລອງ ບໍ່ເຄີຍໃສ່ເນາະ ເບິ່ງແລ້ວມັນຊິຮູ້ສຶກວ່າມັນເປັນເກີບໂບລານເດ້. ມັນ ໂອ້ ມັນອີ່ຫຍັງວະ? ແຕ່ຕ້ອງລອງໃສ່ເບິ່ງເນາະ, ຕ້ອງມີຈັກຄູ່ໜຶ່ງລອງໃສ່ ແລ້ວຊິຮູ້ວ່າມັນເປັນເກີບທີ່ມັນໃສ່ກັບອີ່ຫຍັງກະໃສ່ງ່າຍ, ແຕ່ງໂຕກັບຫຍັງກະງ່າຍ, ໃສ່ຂາສັ້ນກະໄດ້ ຂາຍາວກະໄດ້ ແລ້ວກະໄປໄດ້ທຸກງານອີກ. ບໍ່ແປກທີ່ເປັນຫຍັງເວລາ Jordan 1 ອອກແລ້ວມັນຊິຂາຍກ້ຽງເລີຍ. ໄດ້ລອງໄປຄູ່ໜຶ່ງ ຫຼັງຈາກນັ້ນກະຕິດໃຈເລີຍ, ມັນມີສະເໜ່ອີ່ຫຼີ. ດຽວ ຈັ່ງໃດດີ? ຊິເກັບໄວ້ຈັ່ງຊີ້ ຫຼືຊິຫ້ອຍສາຍດີ? ດຽວຫ້ອຍສາຍໃຫ້ເບິ່ງດີກວ່າວ່າ ຫຼັງຈາກຫ້ອຍສາຍແລ້ວໜ້າຕາຊິເປັນຈັ່ງໃດ. ສຳລັບຄລິບນີ້ຕ້ອງລາໄປກ່ອນ ແລ້ວພົບກັນໃໝ່ໃນຄລິບໜ້າ. ແລ້ວກໍຂອບໃຈທີ່ເບິ່ງຈົນຈົບ. ຢ່າລືມກົດໄລ ກົດແຊ ແລະ ກົດກະດິ່ງແຈ້ງເຕືອນ ເວລາມີຄລິບໃໝ່ອີ່ຫຍັງອອກມາອີກ ຊິໄດ້ເຫັນກັນເນາະ. ຂອບໃຈທຸກໄລເດີ. ບາຍບາຍ.